ໃນວັນທີ 23 ເມສາທີ່ຜ່ານມານີ້, ຄະນະປະຕິບັດງານພິເສດ ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ນຳໂດຍສະຫາຍພົນຈັດຕະວາ ດວານ ກວາງຮົວ ຫົວໜ້າກົມນະໂຍບາຍ ກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ, ຜູ້ປະຈຳການຄະນະປະຕິບັດງານພິເສດ ລັດຖະບານຫວຽດນາມ ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມແຂວງບໍລິຄຳໄຊ ແລະ ເຂົ້າວາງພວງມາລາ ຈຸດທູບຢູ່ທີ່ຫໍບູຊາ ອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ເຂົ້າຮ່ວມໃນພິທີມີສະຫາຍພັນເອກ ຈັນນີ ສີສຸກ ຫົວໜ້າການເມືອງກອງບັນຊາການທະຫານແຂວງບໍລິຄຳໄຊ ພ້ອມດ້ວຍຄະນະຜູ້ແທນ ແລະ ພາກສ່ວນທີ່ກ່ຽວຂ້ອງຂອງທັງສອງຝ່າຍ. ການວາງພວງມາລາ ແລະ ຈຸດທູບໃນຄັ້ງນີ້ ແມ່ນເພື່ອສະແດງຄວາມເຄົາລົບຮັກ ແລະ ຄວາມກະຕັນຍູຮູ້ບຸນຄຸນຢ່າງລົ້ນເຫຼືອ ຕໍ່ຄຸນງາມຄວາມດີ ແລະ ນ້ຳໃຈຕໍ່ສູ້ຢ່າງເພັດອາດຫານ ຂອງບັນດານັກຮົບປະຕິວັດສອງຊາດລາວ-ຫວຽດນາມ ທີ່ໄດ້ເສຍສະຫຼະຊີວິດ ແລະ ເລືອດເນື້ອເພື່ອພາລະກິດປົດປ່ອຍຊາດ. ນັກຮົບສອງຊາດລາວ-ຫວຽດນາມ ໄດ້ຄຽງບ່າຄຽງໄຫຼ່ຕ້ານສັດຕູຕົວດຽວກັນຢ່າງອຸອາດກ້າຫານ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຫວຽດນາມ ຈົນສາມາດຍາດໄດ້ເອກະລາດ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີຄວາມໝັ້ນຄົງມາຮອດປັດຈຸບັນ. ສະຖານທີ່ແຫ່ງນີ້ບໍ່ພຽງແຕ່ເປັນບ່ອນລະນຶກເຖິງປະຫວັດສາດເທົ່ານັ້ນ, ແຕ່ຍັງເປັນບ່ອນສຶກສາອົບຮົມໃຫ້ຄົນຮຸ່ນຫຼັງໄດ້ຮັບຮູ້ ແລະ ຫັນມາຖະໜອມຮັກສາສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ.